ແລ້ວແຕ່ເຈົ້າເລີຍ ຕາມສະບາຍເລີຍນີ້ ພີ່ນ້ອງ. ເຄື່ອງປຸງມາຄົບແລ້ວ ນີ້ໆໆ ມີຫອຍ ມີເຂົ້າເບືອເນາະ ຜັກນາງເລີດ ໝາກເຜັດ. ມື້ນີ້ມາກິນຝີມືສາວບ້ານປ່າແກງຫອຍພີ່ນ້ອງ. ຕັ້ງແຕ່ມາຖ່າຍອາລິດຈົນຮອດປັດຈຸບັນນີ້ ບໍ່ເຄີຍເຫັນອາລິດແກງຫອຍສູ່ກິນຈັກເທື່ອໃດ. ມື້ນີ້ເຮົາມາເບິ່ງອາລິດ. ໂອເຄ ຕຳເຜັດ. ໂອເຄ ເຈົ້າມັກເຜັດໆເນາະ ອາລິດເນາະ. ເພິ່ນເວົ້າວ່າແກງຫອຍບໍ່ໃຫ້ແກງເຜັດ ແກງເຫັດບໍ່ໃຫ້ແກງເຄັມ. ລອງເບິ່ງພີ່ນ້ອງເນາະ ສູດນ້ອງອາລິດມື້ນີ້ເນາະ ແກງຫອຍ. ຖືວ່າເພິ່ນກໍສ່ຳເປັນສາວໃນເມືອງເດ້ ເພິ່ນຮູ້ສູດໝົດວ່າເພິ່ນຊິໃສ່ອີ່ສັງແດ່. ໂອເຄ ເອົາເຂົ້າເບືອລົງໄປ. ໂອເຄ ແຊບຢູ່ແລ້ວພີ່ນ້ອງເນາະ ຄົນງາມເຮັດກິນມັນຕ້ອງແຊບຢູ່ແລ້ວ. ອະລ່ອຍຈັງ ຍິ້ມດີກວ່າອາລິດເອີຍ. ເນາະ ຍິ້ມບໍ່ອອກ ຄືຍິ້ມບໍ່ອອກ. ມີມົນສະເໜ່ຄືເກົ່າພີ່ນ້ອງເນາະ ມາຍາມໃດກໍຍັງໜ້າຮັກ ໜ້າຮັກຄືເກົ່າ ເປັນທີ່ຮັກຂອງຫຼາຍໆຄົນເລີຍ. ບໍ່ເຄີຍເຫັນອາລິດນຸ່ງສິ້ນແບບນີ້ຈັກເທື່ອ ງາມເນາະອາລິດເນາະ ມີສະເໜ່ເນາະ. ຂ້ອຍຄືບໍ່ເຫັນງາມ. ເອົ້າ ກໍອ້າຍເວົ້າຢູ່ນີ້ເດ້ຊັ້ນນະ ເຈົ້າແຕ່ງໂຕຈັ່ງຊີ້ງາມ ອ້າຍວ່າ ມີສະເໜ່ ເຮັດໃຫ້ FC ຫຼາຍຄົນນີ້ຫຼົງຮັກພີ່ນ້ອງ ສາວງາມບ້ານປ່າ. ຫຼົງຮັກ. ແມ່ນແຫຼະ ຕຳເລີຍບໍ່ນັ້ນ? ບໍ່ແມ່ນຊອຍໃສ່ນັ້ນ ຕຳບໍ່? ເອົາ ແລ້ວແຕ່ເຈົ້າເລີຍ. ຕຳເລີຍ. ໃຫ້ນ້ອງອາລິດຕຳເລີຍ ມັນຈັ່ງແຫຼກເພິ່ນວ່າ. ຕຳໃສ່ຄືໃບຢານາງນີ້ບໍ່? ເອົາຕຳ. ເດ້ ຮະ ຈົ່ມອີ່ຫຍັງ? ຄືວ່າຈົ່ມຜູ້ດຽວ ງຸ້ມໆໆ.